ບໍ່ຊິງເອີຍ ກິນນີ້ ເຈົ້າໄປໃສມາກິນນີ້? ໂອ້ ໄປນອນຢູ່. ຫື? ມັນຮ້ອນ. ມັນຮ້ອນ. ຝົນບໍ່ໄດ້ຕົກບໍ່ຢູ່ນີ້? ບໍ່ໄດ້ຕົກ. ຝົນບໍ່ຕົກ. ເຮັດກິນເຂົ້າກິນນ້ຳແລ້ວບໍ່? ຫື? ກິນລວກໝີ່. ກິນລວກໝີ່. ແມ່ນ. ເຊົາແລ້ວບໍ່ເຈັບທ້ອງ? ໄຄແດ່. ໄຄແດ່. ແມ່ນ. ຍັງບໍ່ທັນເຊົາຄັກ. ໃຫ້ເບິ່ງແດ່ ຂໍອະນຸຍາດເບິ່ງໄດ້ບໍ່? ຊົງຜົມນະ ຫຼໍ່ບໍ່? ປາດໂທ້ ໃຫ້ກົມມາລິໂອວ່າ ພີ່ນ້ອງເອີຍເນາະ. ໂອ້ ຫຼໍ່ເດ້ນີ້ ວ່າສິ່ງນີ້. ດຽວເຮົາປິດກະຢ່າ ໝວກປະໄວ້ກ່ອນ ໝວກນະ. ບໍ່ເຄີຍໃສ່ໝວກເດ້. ດຽວໆ ເບິ່ງເດີຫາ ເບິ່ງ ຂໍອະນຸຍາດເບິ່ງຂ້າງຫຼັງກ່ອນ ອະນຸຍາດເດີ. ໃຊ້ອັນໝ່ອງອັນມັນເປັນນັ້ນເດ້. ນີ້ເດ້ພີ່ນ້ອງເອີຍ. ມັນກະ ຜົມມັນກະນັ້ນເດ້ເນາະ ກະບໍ່ໄດ້ກູດໄດ້ບາດນີ້ເນາະ. ຫຼໍ່ເວີຍພີ່ນ້ອງເອີຍ ດູດີຂຶ້ນ. ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເອີຍເນາະ. ພີ່ນ້ອງເນາະ ຕໍ່ກັນ EP 2 ພີ່ນ້ອງເນາະ. ຄລິບແລກທາງເຮົາ ທາງບ່າວສາລີ ແລະກໍທາງທີມງານເນາະ ຫຼາຍໆທ່ານພີ່ນ້ອງເນາະ ຄົ້ນຫາທາງບ່າວສິງບໍ່ເຫັນພີ່ນ້ອງເນາະ. ຕອນນີ້ກະຍັງບໍ່ທັນເຫັນຢູ່ເນາະ ຫຼືວ່າລາວມາແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໂທ້ ເຮີແຕ່ເຮີແຕ່ນໄປພີ່ນ້ອງເອີຍ ທາງບ່າວສາລີກະຕາມຫາເນາະພີ່ນ້ອງເນາະ. ແຕກຕື່ນກັນທາງທີມງານພີ່ນ້ອງເນາະ. ບ່າວສິງໄປໃສເດ້ວ່າຊັ້ນເນາະ ມາຕັ້ງແຕ່ເຊໂປນພຸ້ນແຫຼະພີ່ນ້ອງເອີຍ. ພໍດີວ່າພາກັນໄປນຳພຸ້ນນະພີ່ນ້ອງເນາະ ໄປນຳກັບບ່າວແສນກິນນີ້ ເຫັນທາງບ່າວສິງລາວພຸ້ນ ໄປນອນຢູ່ບ່ອນອັນສາລາທີ່ວ່າເປັນຮົ້ວນະພີ່ນ້ອງເນາະ ໝ່ອງຮົ້ວ ໝ່ອງເກົ່າທີ່ວ່າທາງບ່າວສາລີເຂົ້າໄປຫາລາວ ຕັ້ງແຕ່ຂົນໄຂ່ຕອນນັ້ນພີ່ນ້ອງເນາະ ທາງໄຂ່ທາງບ່າວແສນມາໃຫ້ຕອນນັ້ນພີ່ນ້ອງເນາະ ລາວກໍໄປນອນຢູ່ຫັ້ນພີ່ນ້ອງເອີຍ. ນອນຢູ່ຫັ້ນແລ້ວ ລາວວ່າມັນຮ້ອນ ລາວວ່າພີ່ນ້ອງເນາະ ມັນຮ້ອນ ກໍເລີຍໄປພຸ້ນພີ່ນ້ອງເນາະ. ບໍ່ເປັນຫຍັງພີ່ນ້ອງເນາະ ດຽວເຮົາຊິເຂົ້າໄປຖາມໄຖ່ທາງລາວພີ່ນ້ອງເນາະ. ຄືເຫັນໃນຄລິບທາງບ່າວແອນພີ່ນ້ອງເອີຍ ວ່ານີ້ຄືວ່າເຫັນລາວຕັດຜົມ ຕັດຜົມແລ້ວອັນນີ້ເນາະ. ແຕກຕື່ນເບິດພີ່ນ້ອງເອີຍ ວ່າຕັດຜົມແລ້ວຫາຍຕົວໄປບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ເອົາ ຈັ່ງນັ້ນກໍຊິເຂົ້າໄປຖາມໄຖ່ທາງບ່າວສິງເລີຍພີ່ນ້ອງເນາະ ເປັນຈັ່ງໃດພີ່ນ້ອງເອີຍ. ຕົກອົກຕົກໃຈເບິດກິນນີ້ເນາະ ໂອ້ຍ ພີ່ນ້ອງເອີຍ ກິນນີ້ມາແລ້ວບໍ່ເຫັນລາວພີ່ນ້ອງເອີຍ. ໂທ້ ເຫັນໂຕແລ້ວບາດນີ້ພີ່ນ້ອງເອີຍເນາະ. ຕົກອົກຕົກໃຈເບິດຂ້ອຍກໍໄດ້. ເອົາ ສະບາຍດີເດີບ່າວສິງ. ສະບາຍດີພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ໂອ້ ເຫັນໂຕເປັນທີ່ຮຽບຮ້ອຍແລ້ວເນາະ ທາງບ່າວສິງ. ພໍດີວ່າເຂົ້າມາກິນນີ້ບໍ່ເຫັນເຈົ້າ ບ່າວສິງເອີຍ ກິນນີ້ ເຈົ້າໄປໃສມາກິນນີ້? ໂອ້ ໄປນອນຢູ່. ຫື? ມັນຮ້ອນ. ມັນຮ້ອນ. ຝົນບໍ່ໄດ້ຕົກບໍ່ຢູ່ນີ້? ບໍ່ໄດ້ຕົກ. ຝົນບໍ່ຕົກ. ເຮັດກິນເຂົ້າກິນນ້ຳແລ້ວບໍ່? ຫື? ກິນລວກໝີ່. ກິນລວກໝີ່. ແມ່ນ. ເຊົາແລ້ວບໍ່ເຈັບທ້ອງ? ໄຄແດ່. ໄຄແດ່. ແມ່ນ. ຍັງບໍ່ທັນເຊົາຄັກ. ພີ່ນ້ອງເອີຍ ເຮີ້ຍ ຄືເຫັນໃນຄລິບບ່າວແອນ ຄືເຫັນເຈົ້າຕັດຜົມບໍ່? ເສີມຫຼໍ່ບໍ່? ຮະ? ແນມກ້ອງນີ້ນະ ບ່າວສິງ ແນມກ້ອງນີ້ ຫັນມາພີ້ເຈົ້ານະ. ແນມກ້ອງເພິ່ນ. ແຕກຕື່ນເບິດທັງທີມງານພີ່ນ້ອງເນາະ ຫາກັນຫຼາຍໆທ່ານພີ່ນ້ອງເນາະ ເຂົ້າມາຢ້ຽມມາຢາມທາງບ່າວສິງ ເພິ່ນວ່າບໍ່ເຫັນເດີວ່າຊັ້ນພີ່ນ້ອງເອີຍເນາະ. ແຕກຕື່ນທັງທີມງານ ຜູ້ໄປຫາເລາະທີບເລາະແດນ ແທ້ໆລາວໄປນອນຢູ່ນີ້ເນາະ. ກິນນີ້ກໍບໍ່ໄດ້ເຫັນນະ ກິນນີ້ຂີ່ລົດກາຍມາກິນນີ້ພີ່ນ້ອງເອີຍ. ພໍດີວ່າໄປຕາມກັບບ່າວແສນ ກິນນີ້ເຫັນທັງບ່າວສິງລາວນັ່ງຢູ່ພໍດີ ກໍໄດ້ເຫັນພີ່ນ້ອງເນາະ. ຈາກນັ້ນກໍບໍ່ຈັກຄວາມຊິຫາຄືກັນໄດ໋ພີ່ນ້ອງເອີຍ. ໄປໃຫ້ເບິ່ງແດ່ ຂໍອະນຸຍາດເບິ່ງໄດ້ບໍ່ ຊົງຜົມນະ ຫຼໍ່ບໍ່? ປາດໂທ້ ໃຫ້ກົມມາລິໂອວ່າ ພີ່ນ້ອງເອີຍເນາະ. ໂອ້ ຫຼໍ່ເດ້ນີ້ ບ່າວສິງນີ້. ດຽວເຮົາປິດກະຢ່າ ໝວກປະໄວ້ກ່ອນ ໝວກນະ. ບໍ່ເຄີຍໃສ່ໝວກເດ້. ດຽວເບິ່ງເດີຫາ ເບິ່ງ ຂໍອະນຸຍາດເບິ່ງຂ້າງຫຼັງກ່ອນ ອະນຸຍາດເດີ. ໃຊ້ອັນໝ່ອງອັນມັນເປັນນັ້ນເດ້. ນີ້ເດ້ພີ່ນ້ອງເອີຍ. ມັນກະ ຜົມມັນກະນັ້ນເດ້ເນາະ ກະບໍ່ໄດ້ກູດໄດ້ບັດນີ້ເນາະ. ຫຼໍ່ເວີຍພີ່ນ້ອງເອີຍ ດູດີຂຶ້ນ. ອາບນ້ຳອາບໃນແລ້ວບໍ່? ຮະ? ອາບແຕ່ເຊົ້າ. ອາບແຕ່ເຊົ້າພຸ້ນ. ເຊົ້າຫົກເຊົ້າຫົວຢູ່ບໍ່? ເປັນຈັ່ງໃດຄືຕັດຜົມມື້ວານນີ້ບໍ່? ບໍ່ຮູ້. ຮະ? ບໍ່ຮູ້. ອ້າວ ຄືວ່າບໍ່ຮູ້? ເປັນຈັ່ງໃດ ຂໍອະນຸຍາດຖາມໄຖ່ເບິ່ງແດ່ ບອກໄດ້ບໍ່? ເຮັດຫຍັງແຕ່ເກົ່າຄືມາຖາມ ຄືວ່າບໍ່ຢາກຕັດປານໃດ? ຮະ? ເປັນຈັ່ງໃດ? ບໍ່ຮູ້. ບໍ່ຮູ້. ແມ່ນ. ຢາກຕັດເອງບໍ່? ເອົາ ພີ່ນ້ອງເອີຍ ຖືວ່າສະອາດສະອ້ານຂຶ້ນກວ່າເກົ່າເນາະ. ພີ່ນ້ອງເນາະ ເຮັດທາງແລ້ວບໍ່ ດິນດອນຕອນຫຍ້ານະ? ຍັງບໍ່ໄປ. ຈະໄດ້ໄປທາງບໍ່? ແມ່ນ. ໄປບໍ່ທາງມື້ນີ້? ໄປບໍ່? ເພາະມື້ນີ້ມັນຄ່ຳແລ້ວ. ມັນຄ່ຳແລ້ວ. ແມ່ນ. ເປັນມື້ອື່ນ. ແມ່ນ. ມື້ອື່ນເນາະ. ໂອເຄ ໂອເຄ ມື້ອື່ນ ມື້ອື່ນ ພີ່ນ້ອງເນາະ. ແຕ່ວ່າມັນຄ່ຳແລ້ວ ພີ່ນ້ອງເອີຍ ແຕ່ວ່າພໍດີໄດ້ ທາງຂ້ອຍກໍເມື່ອຍພໍດີ ພີ່ນ້ອງເອີຍ ມາແຕ່ພຸ້ນແຫຼະ ມາແຕ່ເຊໂປນ ພີ່ນ້ອງເອີຍເນາະ. ເປັນມື້ອື່ນຊະເນາະ. ພໍດີວ່າທາງທີມງານເຮົາກໍເມື່ອຍ ພີ່ນ້ອງເອີຍ. ມາແຕ່ເຊໂປນ ຍັງທັນໄດ້ກັບເຮືອນກັບຊານຊ້ຳເນາະ ຕະເຫຼີດມາພີ້ເລີຍ ພີ່ນ້ອງເອີຍເນາະ. ທັງບ່າວແສນ ແລ້ວກໍບ່າວຈິດ ພີ່ນ້ອງເອີຍ ແລ້ວກໍບ່າວສາລີ ພີ່ນ້ອງເອີຍ. ໃຊ່ ຄືໄດ້ຍິນທາງພໍ່ແມ່ພີ່ນ້ອງ FC ເພິ່ນຄອມເມັນມາວ່າ ໄຂ່ ປາກະປ໋ອງເຈົ້າຖືກລັກບໍ່? ປາກະປ໋ອງ. ມີຄົນມາລັກປາກະປ໋ອງເຈົ້າ? ແມ່ນ. ໄປຈັກປ໋ອງ? ປາກະປ໋ອງຍັງຫ້າປ໋ອງ. ແຕ່ເກົ່າມັນກໍເຫຼືອຫ້າບໍ່? ກິນແລ້ວຫ້າຍັງຫ້າ. ກິນແລ້ວຫ້າຍັງເຫຼືອຫ້າ ບາດນີ້ເພິ່ນເອົາໄປເບິດຫ້າ. ແມ່ນ. ບໍ່ເຫຼືອຫຍັງເລີຍບາດນີ້. ບໍ່ເຫຼືອຫຍັງ. ເຫຼືອແຕ່ໝີ່ບາດນີ້. ແມ່ນ. ມັນຫາຍມື້ໃດ? ມື້ລົງໄປເບິ່ງດິນ. ມື້ໄປເບິ່ງດິນ. ແມ່ນ. ຄືວ່າໄດ້ພາກັນໄປຊື້ດິນກະຕັ້ງແຕ່ 12 ໂມງພີ່ນ້ອງເນາະ 12 ໂມງ ແລ້ວກະພາກັນມາ ມາກະຄ່ຳເຕີບແລ້ວເນາະ. ແມ່ນ. ມາປະມານ 4 ໂມງບໍ່ຄື 5 ໂມງແຫຼະເນາະ ແລ້ວກະມາແຕ່ຈະເບິ່ງແລ້ວປາກະປ໋ອງຫາຍ. ແມ່ນ. ມີຫຍັງແດ່ຫາຍແດ່? ມີແຕ່ປາກະປ໋ອງນັ້ນບໍ່? ມີແຕ່ປາກະປ໋ອງ. ເຈົ້າກວດເບິ່ງເບິດແລ້ວບໍ່? ກວດເບິ່ງເບິດແລ້ວ. ພີ່ນ້ອງເອີຍ ກີ້ນີ້ຢາກໄປ ເຈົ້າກໍຖືຂອງສຳຄັນໄປນຳຢູ່ບໍ່? ຖື. ຢ້ານມັນເຫ່ຍອີກເນາະ. ຈະຖືໄປຫຍັງ ໄປຫຍັງແດ່ໄປກີ້ນີ້? ຖືໄຂ່. ໄຂ່ ໄຂ່ຈັກແຕະ? ໄຂ່ແຕະໜຶ່ງ. ແລ້ວກະມີຫຍັງແດ່? ມີແຕ່ໄຂ່ຫັ້ນນະ. ມີແຕ່ໄຂ່. ກະວ່າຊຸມຂ້ອຍບໍ່ເຫັນມື້ນີ້ ຊິນອນຢູ່ໃສມື້ແລງ? ບໍ່ ໄປນອນເຢັນຊື່ ມື້ແລງກໍມານອນ. ມື້ແລງກໍມານອນນີ້ຄືເກົ່າ. ແມ່ນ. ຢ້ານວ່າຫາຍຕົວໄປ ວ່າໄປນຳຜູ້ສາວບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ຄືເຫັນວ່າຕັດຜົມມື້ວານນີ້ ທາງແມ່ແອນແຊວວ່າມີຜູ້ສາວວ່າຊັ້ນ. ສາວໃດເດ້? ບໍ່ໄດ້ຕັດບໍ່ໜວດທາງລຸ່ມນະ? ກໍບໍ່ໄດ້ຕັດ. ທາງເທິງກໍຕັດອອກໜ້ອຍໜຶ່ງ. ເປັນໄດ້ແມ່ນ ຄືວ່າບໍ່ໄດ້ຕັດໜວດທາງລຸ່ມ? ຈົ່ງມ້ຽນເດ້ໂຕນີ້. ຈົ່ງໄວ້ລູບບໍ່? ອັນບໍ່ຄັກບໍ່? ໂດຍ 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 ພີ່ນ້ອງເອີຍ. ເອົາ ເອົາເນາະ ຕອນນີ້ກະເຫັນໂຕເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ທາງບ່າວສິງເນາະ. ຕົກອົກຕົກໃຈເບິດ ພີ່ນ້ອງເອີຍເນາະ. ໃຊ້ຜົມເຈົ້າ ປ້າເມັ້ນໄວ້ໃສ ໃຊ້ຜົມນະ? ເຈົ້າບໍ່ໄດ້ເມັ້ນອັນໃນຕົ້ນໝອກຕົ້ນໄມ້ບໍ່? ຕົ້ນໝອກຕົ້ນໄມ້ບໍ່? ຢູ່ໃນຖົງຢາງນັ້ນບໍ່? ແມ່ນ. ນັ້ນບໍ່? ແມ່ນ. ບັກຫຼາຍໜຶ່ງເນາະ. ປາຕິໂຕ ພີ່ນ້ອງເອີຍ. ມີໃຜເຂົ້າມາແດ່ມື້ວານນີ້? ຈື່ເພິ່ນໄດ້ຢູ່ບໍ່ ມາຕັດຜົມວານນີ້? ກໍຈື່ບໍ່ໄດ້. ຫຶ? ຄັນເຫັນໜ້າບໍ່ຈື່ຢູ່. ຈື່ບໍ່ໄດ້. ແມ່ນ. ມີຈັກຄົນຊະວານ? ມີໃຜ ມີຜູ້ຍິງຫຼືຜູ້ຊາຍ? ມີຜູ້ຍິງ. ມີຜູ້ຍິງຈັກຄົນ? ຄົນໜຶ່ງບໍ່? ຜູ້ຍິງຄົນໜຶ່ງ. ຜູ້ຊາຍ ຜູ້ຍິງນີ້ຂີ່ລົດໃຫຍ່ບໍ່? ແມ່ນ. ແລ້ວຜູ້ຊາຍເດ້? ຂີ່ລົດຈັກ. ຂີ່ລົດຈັກ. ແມ່ນ. ອໍ ບ່າວແອນບໍ່ຈັກບໍ່? ແມ່ນບໍ່? ບ່າວແອນກັບສາວບຸນບໍ່? ແມ່ນ. ພີ່ນ້ອງເນາະ ໄດ້ມີຂ່າວດອກຂ່າວດີເຂົ້າມາແລ້ວບໍ່? ມີໃຜມາແຈ້ງຂ່າວດີແລ້ວບໍ່? ຍັງບໍ່ມີ. ຍັງບໍ່ທັນມີບໍ່? ແມ່ນ. ພີ່ນ້ອງເນາະ ເຕີ ພີ່ນ້ອງເນາະ ເອົາ ພີ່ນ້ອງເອີຍ ດຽວມື້ອື່ນທາງເຮົາກໍຊິໄດ້ເຂົ້າໄປທາງເນາະ ທາງທີ່ດິນແປງໃໝ່ ພີ່ນ້ອງເນາະ ທາງນັ້ນກໍຊິໄດ້ ກະຕ໊ອບນີ້ເພິ່ນໃຫ້ຢູ່ບໍ່? ຈະຖາມເພິ່ນຢູ່ບໍ່ນີ້ ຕຽງນີ້? ຍັງບໍ່ຖາມ. ເຈົ້າຂອງທີ່ບໍ່ທັນໄດ້ມາບໍ່? ຍັງ ຍັງ. ເອົາ ພີ່ນ້ອງເອີຍ ເຫັນອັນທາງພໍ່ແມ່ພີ່ນ້ອງ FC ເພິ່ນກໍຄອມເມັນມາເນາະ ພີ່ນ້ອງເອີຍ ເພິ່ນຍ້ອງເຈົ້າໄດ໋ ບ່າວສິງເອີຍ ຕັດຜົມແລ້ວຫຼໍ່ຂຶ້ນວ່າຊັ້ນ ຈັກຊິຫາທີ່ໃຫ້ບ່າວສິງຕັດແຕ່ເຫິງເດ້ວ່າຊັ້ນເນາະ ແຕ່ບ່າວສິງລາວວ່າ ເປັນໄດ້ບໍ່ ຄືບອກແຕ່ເຫິງແລ້ວບໍ່ຢາກຕັດບໍ່ ຫຼືວ່າຈັ່ງໃດ ຫຼືວ່າເປັນຈັ່ງໃດ ຫຼືວ່າມັນບໍ່ມີເວລາໄປ ຫຼືວ່າບໍ່ຢາກຕັດ? ຮະ? ບໍ່ສິງ ອັນນີ້ກໍບອກບໍ່ໄດ້. ຮະ? ເປັນຈັ່ງໃດ? ຄືໄດ້ຍິນທາງອັນນ່າ ຄລິບບ່າວແອນ ພີ່ນ້ອງເນາະ ຄືວ່າເດັດຂາດບໍ່? ເດັດຂາດ ຖ້າວ່າບໍ່ຕັດຜົມນີ້ຊິຍົກເລີກການຊ່ວຍເຫຼືອບໍ່? ແມ່ນບໍ່? ແມ່ນບໍ່? ແມ່ນ ອັນບໍ່? ບໍ່ແມ່ນບໍ່? ບໍ່. ແລ້ວເຈົ້າຢາກຕັດຢູ່ບໍ່ຜົມຈ້ະ? ຫຶ? ບໍ່ສິງ? ກໍບໍ່ຕັດນະ. ຕອນແລກເຈົ້າວ່າຊິບໍ່ຕັດ? ແມ່ນ. ບັດນີ້ເຈົ້າຄືຕັດຊະ? ເຈົ້າຄືທາງເຈົ້ານີ້ບໍ່ຢາກຕັດບໍ່? ແມ່ນ. ຕັດແລ້ວວ່າເນາະ ມັນຈັ່ງສະອາດສະອ້ານກວ່າເກົ່າເດ້ ມັນກໍຊິໄດ້ບົວລະບັດງ່າຍ ເຮົາສະເຮົາຫຍັງກໍແຄ່ນີ້ ຜົມມັນກໍຊິໄດ້ສະອາດສະອ້ານແດ່. ເວລາເຈົ້ານອນນີ້ ເຈົ້າອອກບໍ່ໝວກນີ້? ກໍເອົາອອກ. ບໍ່ໄດ້ບາວບໍ່ ຫົວກະຕົນກະໂຕ ບົວຫົວເຈົ້ານະ ຜົມເຈົ້ານະ ມັນຕ່າງກັນຢູ່ບໍ່? ກໍຕ່າງ. ເປັນຈັ່ງໃດ? ເບົາບໍ່ ຄືໜັກ? ມັນເບົາໂຕ. ກໍເບົາກວ່າໂຕແລ້ວ ເພາະວ່າຕັດຜົມອອກເດ້ ໂຕແລກມັນຫັກຜົມເດ້ ມັນສະບຶກປຶກຊັກ ມັນກະໜັກແດ່ ພີ່ນ້ອງເອີຍເນາະ. ບໍ່ໄດ້ນອນຝັນຫຍັງບໍ່ຄືນນີ້? ກໍບໍ່ໄດ້ຝັນຫຍັງ. ເອົາ ພີ່ນ້ອງເນາະ ຢ້ານວ່າຕັດຜົມແລ້ວ ຢ້ານວ່າໄປທາງອື່ນດອກ ກີ້ນີ້ແຕກຕື່ນເບິດ ພີ່ນ້ອງ ທາງນີ້ ເຮົາກໍຕາມຫາກັນຫຼາຍຄົນມື້ນີ້ເນາະ ກໍມີຄົນຫຼາຍເຂົ້າມາຫາເຈົ້າຢູ່ມື້ນີ້ ແຕ່ວ່າເພິ່ນວ່າຫາບໍ່ສິງບໍ່ເຫັນວ່າຊັ້ນ ກໍເລີຍແຕກຕື່ນກັນເນາະ. ມື້ນີ້ກໍທັງບ່າວແສນເຂົ້າມາກັບບ່າວສະດີ ບ່າວຈິດ ພີ່ນ້ອງເນາະ ຄລິບແລກເນາະ ຫາບ່າວສິງບໍ່ເຫັນ ພີ່ນ້ອງເນາະ ພໍດີວ່າໄປນຳກັບບ່າວແສນຢູ່ພຸ້ນເນາະ ເຈີແລ້ວພໍດີ ພີ່ນ້ອງເອີຍ. ຕອນນີ້ມີຂ່າວດີເຂົ້າມາຕິ? ຍັງ ຍັງ. ເອົາ ພີ່ນ້ອງເນາະ ເອົາ ຈັກໜ້ອຍກະຈັ່ງມີເຂົ້າມາແຫຼະ ພີ່ນ້ອງເນາະ ລໍຕິດຕາມນຳກັນວ່າເປັນຂ່າວດີມື້ໃດ ພີ່ນ້ອງເອີຍ. ທາງບ່າວສິງລາວວ່າຍັງບໍ່ທັນມີ ຫຼືເພິ່ນແຈ້ງແລ້ວບໍ່ ຫຼືວ່າເຈົ້າບໍ່ຈື່ບໍ່? ກໍຍັງບໍ່ມີ. ບໍ່ທັນໄດ້ມີ. ບໍ່ທັນໄດ້ແຈ້ງບໍ່? ແມ່ນ. ເອົາ ພີ່ນ້ອງເອີຍ ທາງບ່າວສິງວ່າທັນໄດ້ມີຂ່າວດີເຂົ້າມາແຈ້ງ ພີ່ນ້ອງເອີຍ. ເຈົ້າ ບ່າວແດງກິນເຂົ້າຍັງຈ້ະ ບ່າວແດງນະ? ຕົ້ມໝີ່ຫັ້ນນະ. ກິນຕົ້ມໝີ່ ຈັກຊອງ ຈັກຫໍ່? ຕົ້ມໝີ່ຫໍ່ໜຶ່ງ. ກິນມື້ລະຫໍ່ ໃສ່ກັບໄຂ່ບໍ່? ໄຂ່ຕົ້ມບໍ່? ພີ່ນ້ອງເອີຍ ພີ່ນ້ອງເອີຍເນາະ ແຕ່ວ່າອື່ນນີ້ຝົນພ້າຝົນມີດໄວ້ດີເດີ ມື້ອື່ນເດີ ຊິພາໄປບຸກທາງອັນ ສະຖານທີ່ທີ່ໃໝ່ເຈົ້າພຸ້ນແຫຼະບາດນີ້ເນາະ ໄປຈັດແຈງວ່າເຈົ້າຊິເອົາຢູ່ໝ່ອງໃດເນາະ ຊິໄດ້ພາກັນມ້າງອັນນີ້ອອກໄປໄດ້ພີ່ນ້ອງເນາະ. ເພື່ອໄປພຸ້ນກັນແດ່ ເພາະວ່າມັນຊິໄດ້ປອດໄພແດ່ ບັດດິນດອນເຈົ້າຂອງບັດນີ້ ມັນບໍ່ໄດ້ໃກ້ຖະໜົນຫົນທາງເດ້ເນາະ. ຖ້າວ່າໃກ້ນີ້ມັນຍັງມີຄວາມສ່ຽງຢູ່ເດ້ ເຫັນບໍ່ນີ້ ຍັງ ເຮົາໄປຊື້ດິນຍັງມີອັນຄົນມາລັກໄຂ່ເດ້ເນາະ. ຖາມເບິ່ງພີ່ນ້ອງເນາະ ກະມີທາງພໍ່ແມ່ພີ່ນ້ອງ FC ເພິ່ນໄດ້ຄອມເມັນເຂົ້າມາ ກະຫຼາຍໆທ່ານຢູ່ເນາະ. ເພິ່ນວ່າໄຂ່ທາງບ່າວຊິງຫາຍວ່າຊັ້ນເນາະ ຕັ້ງແຕ່ມື້ຊື້ດິນພຸ້ນ ພີ່ນ້ອງເອີຍ. ທາງເຮົາກະມື້ຕໍ່ມາເຮົາກະຂຶ້ນໄປເຊໂປນນະ ແລ້ວກະມື້ນີ້ເຮົາກະລົງມາເລີຍ ພີ່ນ້ອງ ມາແຕ່ເຊົ້າ ກັບລົງມາແລ້ວກະມາຫາທາງບ່າວຊິງເລີຍ ຍັງທັນເຂົ້າເຮືອນເຂົ້າຊານຊ້ຳ. ພີ່ນ້ອງເອີຍ ເອົາ ມີແຕ່ຊັ້ນແຫຼະເນາະ. ແລງກະນອນນີ້ບໍ່ ບ່າວຊິງ? ກາງຢູ່ບໍ່ມຸ້ງມື້ແລງນະ? ໂອ້ ມັນຮ້ອນ. ບໍ່ກາງບໍ່? ມັນຮ້ອນ. ນອນໃສມື້ແລງ? ນອນນີ້ບໍ່? ນອນນອກເລີຍ? ບໍ່ນອນໃນບໍ່? ມັນຮ້ອນ. ມັນຮ້ອນ. ຝົນກະບໍ່ຕົກຕິ? ຝົນບໍ່ຕົກ. ຕັ້ງແຕ່ມື້ຂ້ອຍໄປຍັງບໍ່ຕົກບໍ່? ຍັງ. ຝົນຍັງບໍ່ທັນຕົກວ່າຊັ້ນ ພີ່ນ້ອງເອີຍ. ມີແຕ່ວ່າເຈົ້າກະເອົາອອກນີ້ບໍ່ໄດ້ບໍ່? ອັນໝວກເຈົ້ານີ້ ໃສ່ໝວກແບບອື່ນບໍ່ໄດ້ບໍ່? ເຄີຍໃສ່ນີ້. ເຄີຍໃສ່ແນວນີ້. ໃສ່ໝວກຜ້າໃບ ຄືເຫັນທາງອັນສາວບຸນລາວຊື້ມາໃຫ້ຢູ່ບໍ່? ໃສ່ໝວກແບບນັ້ນຊິຄືກວ່າບໍ່ຈັກ. ໄດ້ສົບໄດ້ຕັກ ໄດ້ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໄດ້ອັນຊັກໄດ້ຕາກຢູ່ບໍ່ນີ້ ໝວກໂຕນີ້? ຫຶ? ກະກາງຄືນຖອດອອກກ່ອນນະ. ເວລາຈະນອນຕ້ອງຖອດອອກຢູ່. ແມ່ນ. ແຕ່ວ່າອາບນ້ຳອາບໃນແລ້ວ ປະໃຫ້ຜົມມັນແຫ້ງກ່ອນເດີ ເຈົ້າຈຶ່ງໃສ່ເດີ ຄັນຊິໃສ່ນະ. ຄັນວ່າອາບນ້ຳມາແລ້ວນີ້ ໃສ່ຜົມໃສ່ໝວກເລີຍ ມັນຊິອັບຄືເກົ່າເດ້. ມັນຊິເຮັດໃຫ້ຜົມເຮົາໝິ່ນອັບໝິ່ນຫຍັງ ມັນຊິບໍ່ສະອາດເດີ. ພີ່ນ້ອງເອີຍ ມີແຕ່ນັ້ນແຫຼະເນາະ. ມື້ອື່ນເຮົາກະຕຽມພ້າຕຽມມີດຕຽມຫຍັງໄປ ພີ່ນ້ອງເນາະ. ຂຸດ ແລ້ວກະຂຸດຮາກໝອກຮາກໄມ້ແຫຼະ ທາງສະຖານທີ່ແຫຼະເນາະ. ແຕ່ວ່າຄືທາງບ່າວຊິງລາວກະວ່າ ບໍ່ຢາກຕັດປານໃດຕິຜົມນະເນາະ. ມີແຕ່ນັ້ນແຫຼະ ມັນກະຕັດນີ້ແຫຼະ ໃຫ້ມັນສະອາດສະອ້ານເວາະ. ຕັດແລ້ວກະດູດີຂຶ້ນແດ່ ບ່າວຊິງເອີຍ. ກະໜ້າຕາກະໜຸ່ມຂຶ້ນກວ່າເກົ່າບາດນີ້ ໃຫ້ກວ່າອາຍຸ 18 ປີພຸ້ນແຫຼະບາດນີ້. ໂອ້ ເບິ່ງແນ່ ຫຼໍ່ຂຶ້ນກວ່າເກົ່າຢູ່ບາດນີ້. ຖ້າວ່າໂກນທາງລຸ່ມນີ້ແຮງຫຼໍ່ບາດນີ້. ບໍ່ໂກນບໍ່? ກໍບໍ່ໄດ້ໂກນ. ບໍ່ໂກນ. ຢາກໂກນບໍ່? ບໍ່. ໂທ້ ພີ່ນ້ອງເນາະ ຮ້ອນຄືຈັ່ງລາວເວົ້າໄດ໋ ເຫື່ອແຕກເຫື່ອແຕນ ພີ່ນ້ອງເອີຍ. ເອົາ ມີແຕ່ຈັ່ງຊັ້ນແຫຼະເນາະ ບໍ່ຕ້ອງເປັນຫ່ວງກັນແລ້ວ ພີ່ນ້ອງເອີຍເນາະ. ທາງບ່າວຊິງກະເຫັນໂຕເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເອີຍເນາະ. ເອົາ ມີແຕ່ຈັ່ງຊັ້ນເນາະ ດຽວຈັກໜ້ອຍຖ້າທາງບ່າວແອນມາກ່ອນ ພີ່ນ້ອງເນາະ. ຄືໄດ້ຍິນວ່າມີ ໄດ້ເຫັນທາງຄລິບ ພີ່ນ້ອງເນາະ ເຫັນວ່າມີຂ່າວດີນີ້ແຫຼະເນາະ. ດຽວຈະຖາມໄຖ່ທາງບ່າວແອນກ່ອນ ແມ່ນຂ່າວດີອີ່ຫຍັງເດ້ເນາະ. ທາງບ່າວແອນທັນໄດ້ມາແຈ້ງບໍ່? ຍັງ ໆ. ຮະ? ຍັງໆ. ບໍ່ທັນໄດ້ແຈ້ງບໍ່? ຍັງ. ດຽວວ່າແຈ້ງແລ້ວ ເຈົ້າບໍ່ຈື່ບໍ່? ຮະ? ຈື່ຢູ່ບໍ່? ແຕ່ວ່າບໍ່ໄດ້ຄ່ອຍຈື່. ບໍ່ໄດ້ຄ່ອຍຈື່. ເອົາ ບໍ່ເປັນຫຍັງພີ່ນ້ອງເນາະ ດຽວຖ້າທາງບ່າວແອນກ່ອນເນາະ. ລໍຄລິບຕໍ່ໄປເດີພີ່ນ້ອງເດີເນາະ. ດຽວຖ້າບ່າວແອນມາກ່ອນເນາະ ພີ່ນ້ອງເອີຍ. ດຽວເຮົາຊິຖາມໄຖ່ທາງບ່າວແອນເນາະ. ຄືໄດ້ຍິນວ່າມີຂ່າວດີນີ້ແຫຼະພີ່ນ້ອງເນາະ ບໍ່ຮູ້ວ່າຊິເປັນເລື່ອງອີ່ຫຍັງເນາະ. ລໍຕິດຕາມນຳກັນພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກະຊິໄດ້ລ່ຳລາໄປກ່ອນພີ່ນ້ອງເອີຍເນາະ. ວັນນີ້ ໂທ້ ກະມີຫຼາຍໆທ່ານໄດ້ເຂົ້າມາຫາເຈົ້າ ເຈົ້າບໍ່ໄດ້ເຫັນເພິ່ນບໍ່? ບໍ່ເຫັນຕິ? ໄປນອນຢູ່ພຸ້ນ. ແມ່ນ. ແຕ່ວ່າເຈົ້າໄປນອນພຸ້ນ ແຕ່ເຄື່ອງສຳຄັນເຈົ້າກະເອົາໄປນຳ. ແມ່ນ. ແຕ່ວ່າສິ່ງທີ່ມັນບໍ່ນັ້ນປານໃດກະເອົາໄວ້ນີ້ເນາະ. ຕອນແລກກະມານອນຢູ່ນີ້ແລ້ວ. ແມ່ນ. ພີ່ນ້ອງເອີຍ ເອົາ ຈັ່ງຊັ້ນແຫຼະເນາະ ລໍຕິດຕາມນຳກັນພີ່ນ້ອງເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຄຳເວົ້າຄຳຈາໃດເນາະ ທາງບ່າວສາລີເນາະ ເວົ້າບໍ່ມ່ວນໜົນຫູພີ່ນ້ອງເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວເນາະ ຝາກກົດໄລກົດແຊເນາະ ກົດຕິດຕາມເນາະພີ່ນ້ອງເນາະ. ແລະສິ່ງສຳຄັນກະເບິ່ງໂຄສະນາໃຫ້ເດີພີ່ນ້ອງເດີເນາະ. ເບິ່ງໃຫ້ຈົບຄລິບແດ່ພີ່ນ້ອງເອີຍເນາະ ເປັນກຳລັງແຮງໃຈໃຫ້ແດ່ເນາະ. ຄອມເມັນມາບອກແດ່ເດີພີ່ນ້ອງເດີເນາະ ເປັນຈັ່ງໃດເນາະ. ທາງບ່າວສາລີຊິໄດ້ປັບປຸງໂຕໃໝ່ເນາະ ແຕ່ວ່າຈະເປັນຈັ່ງໃດກໍໄດ້ເນາະ ພີ່ນ້ອງເອີຍ. ສຳລັບຄລິບນີ້ລາໄປກ່ອນເນາະ. ເອົາ ສະບາຍດີເດີບ່າວສິງເດີເນາະ ຢູ່ດີມີແຮງເນາະ. ບໍ່ໄດ້ຝັນຫຍັງຕິ? ບໍ່ໄດ້ຝັນຫຍັງ. ບໍ່ໄດ້ເຈັບຫຍັງ ເຈັບນີ້ລະຫວາ? ແຂງແຮງດີບໍ່ບັດນີ້? ເປັນຄົນໃໝ່ແລ້ວວ່າບັດນີ້ເນາະ ເພາະວ່າໄດ້ດິນໃໝ່ແລ້ວກໍເປັນຄົນໃໝ່ ດຸໝັ່ນຂະຫຍັນຂັນແຂງກວ່າເກົ່າແລ້ວບັດນີ້ ດຸທັງສວນທັງຫຍັງແລ້ວບັດນີ້. ເອົາ ພີ່ນ້ອງນະ ເວົ້າຫຼາຍກໍແຮງຍືດແຮງຍາວເນາະ ໄປກ່ອນພີ່ນ້ອງເນາະ. ເດີ ພີ່ນ້ອງເນາະ ອັນນີ້ກໍເວລາເນາະ 4 ໂມງປາຍແລ້ວພີ່ນ້ອງເອີຍເນາະ ຈະໄດ້ຈົບຄລິບກ່ອນເນາະ. ສະບາຍດີພີ່ນ້ອງເອີຍເນາະ.